ມີດນີ້ບໍ່ເຂົ້າເວີຍ ມີດບໍ່ເຂົ້າ ມີດບໍ່ເຂົ້າ. ກູບໍ່ຍັງ ກູໂຕລະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ມື້ນີ້ແມ່ຕາຊິມາຂົ້ວໝູສາມຊັ້ນພີ່ນ້ອງເອີຍ ຂົ້ວໝູສາມຊັ້ນນີ້ ໝູສາມຊັ້ນຂົ້ວໜ້ອຍໜຶ່ງດອກພີ່ນ້ອງ ແຟນແມ່ຕາເພິ່ນກໍບໍ່ກິນນຳ ແມ່ຕາກໍເອືອບໃຫ້ເພິ່ນຕ່າງຫາກເນາະ. ຊິຂົ້ວໃສ່ຜັກນີ້ແຫຼະພີ່ນ້ອງ ຂົ້ວໃສ່ຜັກລວມບໍ່ ມີຫົວຜັກບຣອກໂຄລີເນາະພີ່ນ້ອງ. ເອົາມານີ້ ຜັກບໍ່ແມ່ນ ເວົ້າຜິດ ຜັກກາດຂາວເນາະ ເນາະ ອັນນີ້ຜັກກາດຂາວ ບຣອກໂຄລີຢູ່ນີ້ພີ່ນ້ອງເອີຍ. ຂົ້ວລວມກັນພີ່ນ້ອງ ແມ່ຕາຊິຂົ້ວເນາະ. ຜັກບຣອກໂຄລີງາມເນາະພີ່ນ້ອງ ດອກໃຫຍ່ໆ ເຫັນບໍ່? ຜັກບຣອກໂຄລີ ແລ້ວກໍຜັກກາດຂາວພີ່ນ້ອງເອີຍ. ຂົ້ວກິນກັບເຂົ້າຈ້າວຮ້ອນໆ ແຊບໆ ເນາະພີ່ນ້ອງ ຂົ້ວໝູສາມຊັ້ນ. ນີ້ພີ່ນ້ອງ ຊິໃສ່ເຫັດນຳໜ້ອຍໜຶ່ງ ນີ້ ເຫັດເຂັມບ້ານເຮົາຫັ້ນແຫຼະ ນີ້ ເຫັດເຂັມເຫັດຂາວ ຫຍັງກໍວ່າໄປເນາະ. ແລ້ວກໍຜັກກາດອັນນີ້ໜ້ອຍໜຶ່ງ ແມ່ຕາຂົ້ວປົນກັນນະພີ່ນ້ອງ ຂົ້ວລວມເນາະ ຈັກໜ້ອຍ. ແລ້ວກໍແມ່ຕາຊິຊອຍໝູສາມຊັ້ນເອືອບໄວ້ກ່ອນພີ່ນ້ອງ. ແລ້ວກໍມີເຫັດເຂັມອີກ ແມ່ຕາຈະມາເບິ່ງ ຢູ່ໃນຕູ້ເຢັນ ດຽວແມ່ຕາຊິໄປເອົາໃຫ້ເບິ່ງພີ່ນ້ອງ. ນີ້ເຫັດເຂັມເນາະພີ່ນ້ອງເນາະ ເຫັດເຂັມແມ່ຕາ. ອັນນີ້ເພິ່ນເອີ້ນເຫັດຫຍັງບ້ານເຮົາຫະ? ແມ່ຕາເອີ້ນເຫັດຂາວນະ ເຫັນບໍ່ພີ່ນ້ອງ ມັນເປັນແບບຊີ້ນີ້. ແກງໃສ່ໜໍ່ໄມ້ກໍແຊບ ແຕ່ແມ່ຕາຊິຂົ້ວໃສ່ເຫັດ ຂົ້ວໃສ່ໝູສາມຊັ້ນກັບອັນນີ້ ຂົ້ວລວມກັນເນາະພີ່ນ້ອງເນາະ. ໃສ່ຜັກຫຼາຍໆກໍແຊບ. ນີ້ແຫຼະພີ່ນ້ອງ ແມ່ຕາກໍຊິມາຊອຍຊີ້ນຕໍ່ພີ່ນ້ອງເອີຍ. ມີດບໍ່ເຂົ້ານະ ມີດກໍໄດ້ ແມ່ຕາຊິປ່ຽນມີດ. ສຸໄລກຸກເຍີ ໂຕນີ້ໃຜແດ່ຊອຍເຂົ້າດີ ເອີຍ ເນາະ ເນາະ. ແມ່ຕາຊອຍແລ້ວກໍເອືອບ ແລ້ວກໍຊິຊອຍຜັກພີ່ນ້ອງເອີຍ. ເຂົ້າແມ່ຕາກໍຫຸງແລ້ວລຽບຮ້ອຍແລ້ວ ຟົດລະ ກຳລັງຟົດພີ່ນ້ອງ. ຊິເຫັນອາຍຂຶ້ນທວນໆຢູ່ ອາຍໝໍ້ເຂົ້າແມ່ຕາຂຶ້ນທວນໆຢູ່ເດ້ຫັ້ນພີ່ນ້ອງເອີຍ. ດຽວມັນກອງແມ່ຕາ ນີ້ ກອງແມ່ຕາ ອອກອາຍທວນໆເລີຍ. ແຟນແມ່ຕາເພິ່ນກໍເບິ່ງເຕເລ ໄດ້ຍິນສຽງດັງໆ ແລະກໍຊິແມ່ນແຟນແມ່ຕານັ້ນເດີພີ່ນ້ອງເດີ ມີສຽງອັນນັ້ນ ໂທລະທັດນຳນະ ສຽງທີວີບໍ. ແມ່ຕາລະເວົ້າແຕ່ແບບພາສາຝຣັ່ງ ເຂົາເຈົ້າລະເອີ້ນເຕເລເນາະ ແມ່ຕາກໍເວົ້າເຕເລນຳພີ່ນ້ອງເອີຍ. ເພິ່ນເບິ່ງເຕເລ ເບິ່ງທີວີຫັ້ນນະ. ເບິ່ງເຂົາເຈົ້າເຮັດຫຍັງ. ໝໍ້ເຂົ້າແມ່ຕາກໍກຳລັງຟົດ. ຢ້ານຫຼາຍໂພດແຫຼະ ຂົ້ວກິນຜູ້ດຽວກໍໄດ້. ເພິ່ນບໍ່ມັກກິນຜັກ ແຟນແມ່ຕາຫັ້ນ. ຄັນເຮົາເຮັດຜັກເຮັດຫຍັງປັນກິນ ເພິ່ນຈະອັນນັ້ນແດ່. ຕາກໍຊິໝັກພີ່ນ້ອງເອີຍ ຊິຂົ້ວໄວ້ ເອືອບໄວ້ຫັ້ນນະ. ແປ້ງນົວພີ່ນ້ອງ ນ້ຳມັນຫອຍເດ້ ຕາໃສ່ນ້ຳມັນຫອຍໜ້ອຍໜຶ່ງ ພໍດີລ້າງກວດໃສ່ເລີຍພີ່ນ້ອງເອີຍ ພໍດີເບິດນີ້ ພໍດີໃສ່ຫຼາຍກໍບໍ່ແຊບ ແມ່ຕາບໍ່ມັກໃສ່ຫຼາຍ ໃສ່ພໍມັນຫອມນະ. ນ້ຳຊີອິ້ວແມ່ຕາກໍໃສ່ພີ່ນ້ອງ ນ້ຳປາ ນ້ຳຕານໜ້ອຍໜຶ່ງເນາະພີ່ນ້ອງເນາະ ນ້ຳຕານໃສ່ ນົວ ໃສ່ຫຼາຍດອກ ໃສ່ໜ້ອຍໜຶ່ງພໍມັນນົວ. ຕ້ອງໃສ່ນ້ຳກ່ອນ ມັນຄ່ອຍເປື່ອຍ ແມ່ຕາບໍ່ມີນ້ຳຕານຝຸ່ນ. ນີ້ແຫຼະພີ່ນ້ອງ ພິກໄທ ແມ່ຕາໃສ່ ກໍແລ້ວຂ້ອຍໃສ່ກໍໄດ້ດອກເນາະ ພິກໄທພີ່ນ້ອງ. ແມ່ຕາມັກເອື້ອກ່ອນນະ ໝັກຊີ້ນໄວ້ ແລ້ວກໍເຮົາຈັ່ງຄ່ອຍຂົ້ວຄ່ອຍຜັດ ມັນຄ່ອຍແຊບເນາະ ພີ່ນ້ອງວ່າບໍ່? ກໍແລ້ວແຕ່ຜູ້ມັກດອກວ່າ ສູດໃຜສູດລາວເນາະ ພີ່ນ້ອງເນາະ. ນ້ຳມັນຫອມ ມີລ້າງກວດໃສ່ລະ. ຕົວປະສົມເຮົາກໍຊິໃສ່ນ້ຳຢູ່ເນາະ ທຳມະດາແມ່ຕາກໍຂົ້ວກໍໃສ່ນ້ຳລົງໄປໜ້ອຍໜຶ່ງນະ ຄົນນີ້ກໍລ້າງຂວດນ້ຳມັນຫອຍໃສ່ເລີຍ. ນີ້ພີ່ນ້ອງເອີຍ ແລ້ວກໍຊິຊອຍຜັກໄວ້ບາດນີ້. ແຊບ ແລ້ວລະບາດນີ້ພີ່ນ້ອງ ນີ້ແມ່ຕາກໍຊິມາຊອຍຜັກບາດນີ້ ນີ້ໝັກໄວ້ແບບນີ້ ໝັກແລ້ວ ແລ້ວແມ່ຕາກໍຊິມາຊອຍຜັກໄວ້ ລ້າງຜັກ ເອົາແນວລະໜ້ອຍພີ່ນ້ອງເອີຍ. ຊອຍຜັກ ເອົາຫຼາຍກໍບໍ່ໄດ້ ເອົາແນວລະໜ້ອຍ. ແມ່ຕາຄາວລະເບື້ອງນີ້ ເບື້ອງບໍ່ຄາວນີ້. ແຊບ ຜັກຫຼາຍມັນຄ່ອຍແຊບ. ພໍເນາະ ໃສ່ຫຼາຍຢ່າງ. ບໍ່ປົກກະຕິແມ່ຕາກໍໃສ່ໜ້ອຍໜຶ່ງ ເອົາໄວ້ໜຶ້ງກິນພີ່ນ້ອງ. ອັນນີ້ສ່ຳນີ້ພໍ ເພີ່ມ ຂາວ ກໍຈັກເພິ່ນເອີ້ນຜັກຫຍັງເນາະ ບ້ານເຮົາຜັກອັນນີ້ ຜັກກາດຫຍັງ ຜັກຈ່ອຍ ຜັກຊອຍ ຜັກ Est-ce que tu Ouvre là-bas. Ouvre là-bas. ໃບມັນແມ່ຕາເກົາເດີ ເກຍເດຟີ ເອົາແນວລະໜ້ອຍກໍຫຼາຍແລ້ວເດີພີ່ນ້ອງເອີຍ. ຂາວກັບຂຽວໃສ່ນຳກັນເນາະພີ່ນ້ອງເນາະ. ຕອນໃຫຍ່ໆ. ເຮັດປານເຮັດຕອນແກງເລີຍພີ່ນ້ອງເອີຍ. ປານເຮັດຕອນແກງເລີຍພີ່ນ້ອງຈ້າ. ຊອຍປາເສວເນາະ. ແບບເຮັດຕອນແກ ກງເລີຍ. ພໍດີເຕັມຊາມພີ່ນ້ອງເອີຍ ວ່າຊິເຮັດໜ້ອຍດຽວເບິ່ງ ຢາດເນາະ ບັດເຮົາຄົວແລ້ວກໍຫຍອກລົງໜ້ອຍດຽວ. Qu'est-ce qu'il y avait? ແຟນແມ່ຕາເນາະ ຝົນຕົກແຮງໆ ຕົກອີ່ຫຼີເດີພີ່ນ້ອງ ຕົກເບິດມື້ເລີຍ. ມື້ວານນີ້ກໍຕົກເບິດມື້ ມື້ນີ້ກໍຕົກເບິດມື້ ຝົນຕົກຕະຫຼອດຢູ່ປະເທດຝຣັ່ງພີ່ນ້ອງເອີຍ. ຄັນຮ້ອນກໍຮ້ອນໂພດ ຄັນຝົນຕົກກໍຕົກໂພດ ຄັນໜາວກໍໜາວໂພດ ຫິມະຕົກເນາະພີ່ນ້ອງ ອັນໃດກໍບໍ່ດີ. ໂດຍກໍບໍ່ດີພີ່ນ້ອງ ເຫັນບໍ່ ແມ່ຕາກໍໄດ້ຫຼາຍເຕີບເດີພີ່ນ້ອງ ເຫັນບໍ່ນີ້ ຊິຂົ້ວນີ້ ຊີ້ນກໍເກືອບແລ້ວແຫຼະພີ່ນ້ອງເອີຍ. ຊອຍຕຽມພີ່ນ້ອງເອີຍ ເອົາເທົ່ານີ້ເນາະພີ່ນ້ອງ. ຜິດພາດປະການໃດແມ່ຕາກໍຂໍໂທດຂໍອະໄພເດີພີ່ນ້ອງເດີ. ພໍ້ກັນໃໝ່ຄລິບໜ້າ ພໍ້ຕອນຂົ້ວພີ່ນ້ອງ. ໄປແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ທ້າຍຄລິບນີ້ແມ່ຕາກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ. ໄປແລ້ວ ບາຍບາຍ ໂຊກດີລ່ຳລວຍເດີພີ່ນ້ອງເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂຊກດີຕະຫຼອດໄປພີ່ນ້ອງ ລ່ຳລວຍ ລ່ຳລວຍເນາະ.